ຈັກຄົນນ້ອງຫຼ້າ? ຢູ່ນີ້ນະ ແມ່ນ ມີລູກຊາຍນ້ອຍສອງຄົນເດ້ ແລ້ວກະລູກບ່າວ ແລ້ວກະລູກຊາຍ ແລ້ວກະເປັນຫ້າ ຫ້າຄົນ ໂດຍ ຫ້າຄົນ. ເຮົາບໍ່ມີຜ້າເສື່ອ ຜ້າເສື່ອນະບໍ່ມີ ເບິ່ງດູໜູ ຈ້າງມືຢູ່ໄທ ແລ້ວກະເຮັດເບົາ ແລ້ວກໍເຮັດສວນຜັກຕ່າງໆນີ້ ກໍໄປຮັບຈ້າງ ແລ້ວລູກບ່າວມີແຕ່ເຝົ້າແມ່ ແລ້ວກະເຝົ້າລູກໆທັງສອງ ເດັກນ້ອຍແດ່ ລູກຍັງນ້ອຍ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຈະຢູ່ໃນປະເທດ ຫຼືວ່າຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ຕອນນີ້ບ່າວນຶກຢູ່ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີເນາະ ກໍຢູ່ເຮືອນຂອງນ້ອງຫຼ້ານີ້ແຫຼະ ແຕ່ວ່າຊິໄປຢາມແມ່ເຖົ້າຜູ້ທີ່ພິການຕາ ຢູ່ກັບ ເປັນອາຂອງນ້ອງຫຼ້າເນາະ ເພິ່ນອາຍຸກະຫຼາຍແດ່ແລ້ວ ກະເປັນຫຍັງ ແບບເບິ່ງບໍ່ເຫັນຮຸ່ງຫັ້ນນະເນາະ ຄັນຊິເວົ້າລວມກະໂດຍຕົງກະແບບອັນຕາບອດຫັ້ນນະເນາະ. ບ່າວນຶກກະເຄີຍສຳພາດແມ່ເຖົ້າເພິ່ນເທື່ອໜຶ່ງແລ້ວເນາະ ກະດົນແລ້ວແຫຼະ ກະຊິໄປຢາມແມ່ເຖົ້າອີກເນາະ ເປັນອາສະໃພ້ຂອງນ້ອງຫຼ້າເນາະ ຢູ່ກັບຊື້ເຂົ້າໜົມ ຊື້ໝີ່ ແລ້ວກະປາກະປ໋ອງໄປໃຫ້ແມ່ເຖົ້າເນາະ. ສະບາຍດີນ້ອງຫຼ້າ. ໂດຍ ແມ່ເຖົ້າຢູ່ເຮືອນບໍ່? ໂດຍ ຢູ່. ໄປເບິ່ງແມ່ເຖົ້າກ່ອນເນາະ. ໂດຍ. ອາຂອງນ້ອງຫຼ້າ ອາເພີເນາະ. ໂດຍ ແມ່ນ. ລາວຢູ່ຄົນດຽວບໍ່? ລາວນະ ຢູ່ນຳອ້າຍ. ສັງເກດເບິ່ງອັນໜ້າເຮືອນຂອງແມ່ເຖົ້າເນາະ ເບິ່ງສະອາດດີ ແປ້ນດີເນາະ ລາວກວາດຢູ່ທຸກໆນາທີເລີຍ. ແມ່ນ. ນີ້ຈ້າ. ອໍ ມາຢູ່ນີ້ບໍ່? ເຂົ້າມາເຮືອນ. ສະບາຍດີ. ສະບາຍດີ. ແບບລາວເຫັນເງົາເຫັນແສງຈັກໜ້ອຍໄດ້ບໍ່? ເຈົ້າກໍປ່ອຍ ฉันตู้แต่เลย ฉันก็กู้นายอยู่นี่ ຮູ້ສຶກແໜ້ນຕາຍບໍ່? ຢູ່ຕີຂອງ ບໍ່ເຫັນສີ ເບິ່ງບໍ່ເຫັນສີຫຍັງບໍ່? ຄືເຮົາຫຼັບຕາເນາະ ເຮົາຍັງມີແສງຢູ່ກໍ ແສງແບບນັ້ນ ແຕ່ວ່າ ຖືກແສງແດດຫຼາຍ ເຮົາກໍຈະຮູ້ສຶກວ່າຖືກແສງ ຖ້າຖືກແສງແດດແດ່ແລ້ວ ອໍ ກໍເຫັນ ຮ້ອນ ຮູ້ສຶກຮ້ອນແລ້ວ ຖືກແສງແດດແລ້ວກໍຮູ້ສຶກຢູ່ ແບບມັນກໍແບບເຫັນແສງອະເນາະ ແບບ ແມ່ນ ນັ້ນນະ ມັນບໍ່ໄດ້ບອດສະໜິດອັນນັ້ນເນາະ. ໂດຍ. ເອົາ ຊື້ອັນຂະໜົມມາຕ້ອນ. ຈ້າ ເອົາມາຂະໜົມກ່ອນນະ. ຈັບມືລາວ ຂະໜົມມີໄວ້ ໄດ້ເດີ ຫຼານຊາຍຊິແມ່ນບໍ່? ຕູ້ ລູກຊາຍ ລູກຊາຍເນາະ. ໂດຍ ເຂົ້າໃຈແລ້ວເດີ ລູກຊາຍ. ໃຫ້ດິນນັກຕັງ ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເນາະ ອ້າຍເອເພິ່ນຝາກເງິນມາ ເຫັນບໍ່? ເຫັນບໍ່? ໃຫ້ນັ່ງຕົວນີ້ກໍໄດ້. ຮະ? ນ້ອງລະ ຂອງນ້ອງເດ້ ນ້ອງຊິໄປຊອກເອົາ. ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ແມ່ເຖົ້າເນາະ ຊື່ວ່າອ້າຍເອ 500 ບາດ. 340,000. ເພິ່ນເຫັນຄລິບແມ່ເຖົ້າ ຕອນທີ່ບ່າວນຶກໄປສຳພາດແຕ່ກະດົນນັ້ນແຫຼະ ເພິ່ນກະສົງສານອີກຕົນ. ໂດຍ. ເນາະ ຊິທາງຝັ່ງໄທເພິ່ນເລີຍຝາກເງິນມາໃຫ້. ເຈົ້າ ແລ້ວມື້ນີ້ ບອກເປັນພາສາມົ້ງດູ 340,000. ເຈົ້າ ຢອກ ເອ ເປເຊຍແນ່ ເປຈອກເຊຍ. ແມ່ເຖົ້າດີໃຈເດີ. ອ້າວ ແມ່ເຖົ້າກໍເວົ້າພາສາລາວໄດ້ເນາະ. ເກັ່ງຢູ່. ແມ່ເຖົ້າດີໃຈຫຼາຍເດີ. ໂດຍ. ແມ່ເຖົ້າກິນເຂົ້າແລ້ວບໍ່? ກິນແລ້ວ. ແມ່ເຖົ້າກິນເຂົ້າກັບຫຍັງ? ກິນເຂົ້າລ້າໆນີ້ແຫຼະ. ກິນເຂົ້າລ້າໆ. ແມ່ເຖົ້າມາກໍໄປບໍ່ໄດ້ ໄປບໍ່ມີຫຍັງກິນ ກໍກິນເຂົ້າລ້າໆ. ອໍ ໜໍ່ໝໍ້ຂົ້ວເນາະ. ໜໍ່ໝໍ້ຂົ້ວ ໜໍ່ໝໍ້ຂົ້ວ. ດຽວ ບ່າວນຶກກໍເຄີຍສຳພາດອັນແມ່ເຖົ້າແລ້ວ ແຕ່ວ່າຢ້ານ ມີ FC ຜູ້ທີ່ຕິດຕາມບ່າວນຶກມາຫັ້ນນະ ຈະຍັງບໍ່ທັນຮູ້ກ່ຽວກັບປະຫວັດຂອງແມ່ເຖົ້າເນາະ. ແມ່ເຖົ້າຊື່ ນ້ອງຊື່ຫຍັງເກາະ? ຈື່ ຊື່ຈື່ເນາະ. ຈື່ ຈື່ບໍ? ໂດຍ ແມ່ເຖົ້າອາຍຸຈັກປີແລ້ວ? ອັນຈາກໍຈະຊ່ວງລະ ຈາເຈົ້າຊ່ວງ ເຈົ້າ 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 ຈັກປີແລ້ວ? ຫາເກີດເຈົ້າໄກ ລໍ ເຈົ້າ ເຈົ້າ ລະຕ້ອງຈະຊິເຈົ້າ ເຈົ້າ ຈະຊິເຈົ້າ ລະປິ່ນໜ້າໄປພຸ້ນໄດ້ບໍ່? ອັນຈາກໍຈາຕອນເຕ້ນະ ເປັນແທ້ທາງແສງແດດນະ ມາກໍຕາຫຼູຈ້າໝູຈ້າ ກໍ ອັນນັ້ນເມຍ ກໍຕີມາຕອນນະ ກໍຕີລະຕອນເຂົາຈ້ອງນະ. ງາມແລ້ວບັດນີ້. ອາຍຸແມ່ເຖົ້າຈັກປີແລ້ວນ້ອງລະ? ໄປນ້ອງລະນັ່ງພຸ້ນກໍໄດ້. ອັນຈາຫາເກີດເຈົ້າຕາ ໃຫ້ແມ່ເຖົ້າຈັບມາພີ້ ໜ້ອຍໜຶ່ງ. ເຈົ້າ ເນາະ ແມ່ເຖົ້າຈັກປີແລ້ວນ້ອງລະ? ປະມານຈະ 60 ລົງມາຊິຕິ. 60 ຫຼືວ່າ 50 ປາຍບໍ? 50 ປາຍຫັ້ນແຫຼະ. ອໍ ບໍ່ຄ່ອຍຈື່ເນາະ ແຕ່ກີ້ເນາະ ແມ່ນບໍ່? ແມ່ນ ດົນມາແລ້ວ. ແມ່ເຖົ້າເພິ່ນກໍເປັນເມຍຂອງນ້ອງຊາຍພໍ່ຂອງນ້ອງລະ. ໂດຍ ແມ່ນ ເປັນອາສະໃພ້ ອາເຜິ້ກໍໄດ້. ແມ່ນ ຢູ່ນີ້ຈັກຄົນນ້ອງລະ? ຢູ່ນີ້ນະ ແມ່ນ ມີລູກຊາຍນ້ອຍສອງຄົນແດ່ ແລ້ວກະລູກເຜົາ ແລ້ວກະລູກຊາຍ ແລ້ວກະເປັນຫ້າ ຫ້າຄົນບໍ? ໂດຍ ຫ້າຄົນເນາະ. ແລ້ວກະເປັນຫ້າຄົນ. ຫ້າຄົນ. ໂດຍ ແມ່ເຖົ້າກິນເຂົ້າແລງແລ້ວບໍ? ຈາຕະເນາະ ໝໍ້ນະ. ເມື່ອກີ້ແມ່ນວ່າກິນເຂົ້າລ້າໆ ແມ່ນເຂົ້າສວຍບໍ? ເຂົ້າສວຍ ໂດຍ. ອໍ ບໍ່ໄດ້ກິນເຂົ້າແລງເທື່ອບໍ? ໂດຍ ບໍ່ໄດ້ກິນເທື່ອ. ປາກະປ໋ອງເປັນໝີ່ໄວໆນີ້ກໍກິນໄດ້ຢູ່ບໍ? ຈາກໍນອນເຈ ນອນເຈປົງປາ ນອນໝີ່ເຕົາກະກະ ກິນໄດ້. ເບິ່ງຄືອັນແມ່ເຖົ້າອັນແບບ ຄືເຫັນຮຸ່ງຢູ່ເນາະ ເບິ່ງແບບກະຕາກໍຍັງມື່ນຢູ່ ແຕ່ວ່າມັນຫຍັງ ແລ້ວກໍເຫັນແສງຢູ່ລະວ່າເມື່ອກີ້ເນາະ ແມ່ນບໍ່ນ້ອງລະ? ເຫັນແສງດອກບໍ່? ແສງແບບເຫັນສີຫຍັງຫັ້ນບໍ່? ລາວບໍ່ເຫັນ ແຕ່ວ່າຮູ້ສຶກວ່າແສງເຂົ້າຕານະ. ເຂົ້າຕາ. ແມ່ນ ເວລາເຮົາຖືກແດດເນາະ. ຖືກແດດ ມັນກະແບບເຫັນຢູ່ເນາະ ເຫັນແສງ ແສງຫັ້ນເງົາໆ ແມ່ນບໍ່? ແມ່ນ. ມັນກໍບໍ່ໄດ້ແບບອັນບອດສະໜິດຫັ້ນນະ ມັນກໍຍັງເຫັນແສງແດດຫຍັງ ມີແສງແດດຖືກຕາ ແລ້ວກໍເຫັນເງົາໆ ຫັ້ນນະ. ແລ້ວສາເຫດທີ່ແມ່ເຖົ້າພິການຕານີ້ຍ້ອນຫຍັງ ນ້ອງລະ? ເຈົ້າ ເຈົ້າກໍດີມົວ ເຈົ້າ ເຈໝໍ ເຈົ້າ ເຈົ້າເປຍ ເຈົ້າ ກໍໝໍສອງອະ ໝໍນະ ເຈໝໍ ເຈໄກລະ ໂຕອອສຂອງໝໍເຈ ໝໍ ເຈົ້າ ເຈ ເຈ ປລັງ ປລັງ ເຈ ມາສຸປອນີ້. ວ່າຕອນຈະເລີນຕາບໍ່ຄະເນາະ ແປວ່າເຈັບໜ້າຜາກນີ້ ເຈັບລົງມາ ລົງມາໃນຕາ. ເຈັບເສັ້ນບໍ່? ແມ່ນ. ເຈັບໜ້າຜາກ ເຈັບເສັ້ນ. ໂດຍ ເຈັບລົງມາໃນຕາ ແລ້ວກະຕາມືດໆ ແລ້ວກະເລີ່ມມືດມາ ແລ້ວກະບໍ່ເຫັນຄົນເລີຍ. ຕອນອາຍຸຈັກປີນະ? ຍັງຈະເທົ່າກໍມາຊ່ວງວ່າຕອນດາ ແຕ່ລາວອັນ ໂອ້ ຕອນດາຈະເປົາ ພິການຕາ ຕອນດາກໍຕື່ນລອ ຕື່ນໝົດເນຍ ເມື່ອກີ້ ເອົາເນຍປ້ອງຕື່ນ. ຕອນອາຍຸລາວຈັກປີ? ເພິ່ນຍັງບໍ່ຈື່ ປະມານຕອນ 30 ປີນີ້ມາ. ຕອນອາຍຸແມ່ເຖົ້າ 30 ປີບໍ່ ຫຼືຈັ່ງໃດ? ແມ່ນບໍ່? ແມ່ນ. ອໍ ຕອນ 30 ປີ. ກໍ 20 ປີແລ້ວເນາະ. ແມ່ນ. ຕັ້ງແຕ່ ຕັ້ງແຕ່ລູກຊາຍລາວຍັງນ້ອຍ. ແມ່ເຖົ້າມີລູກຈັກຄົນ? ມັນຈະວ່າມີຫຍັງສະແຫຼງ ມັນ ຜູ້ຍິງກໍແມ່ນລູກສາວລາວແມ່ນບໍ່? ບໍ່ ເອົາອ້າຍ ຮະ? ອ້າຍນ້ອງອັນພວນ ຈ້ອຍໆ ຫັ້ນແມ່ນບໍ່ແມ່ນ? ແມ່ນ ຜູ້ວ່າຜູ້ນຸ່ງເສື້ອສີຂາວ. ແລ້ວຜູ້ຍິງຫັ້ນເດ? ຜູ້ຍິງເປັນລູກເຜົາຊື່ໆ ຜູ້ດາ ຮະ? ລາວແບບ ແມ່ນຫຍັງເກາະ? ບໍ່ແມ່ນລູກແມ່ເຖົ້າບໍ່? ບໍ່ແມ່ນ ມີແຕ່ຜູ້ຊາຍຜູ້ດຽວຫັ້ນ. ແທ້ໆນີ້ມີລູກຫ້າຄົນເນາະ ແຕ່ເສຍໝົດແລ້ວ ຍັງແຕ່ຜູ້ດຽວ ຍັງແຕ່ອ້າຍ ລູກຊາຍ ແລ້ວລູກຊາຍ ອັນນີ້ແມ່ນອ້າຍແທ້ໆຂອງນ້ອງຫຼ້າແມ່ນບໍ່? ເກີດແມ່ດຽວກັນກັບນ້ອງຫຼ້າແມ່ນບໍ່? ອ້າຍຄົນນີ້ແມ່ນບໍ່? ຫຼືວ່າບໍ່ແມ່ນ? ອ້າຍນຸ່ງເສື້ອສີຂາວນະ? ບໍ່ ແມ່ນ ບໍ່ແມ່ນ ລູກຂອງອ້າຍນີ້ ລູກແທ້ໆຂອງອ້າຍ. ເອົ້າ ຄິດຜິດມາຕະຫຼອດ ຄິດວ່າແມ່ນອ້າຍນ້ອງແທ້ໆ ເກີດແມ່ດຽວກັນກັບນ້ອງຫຼ້າ ບໍ່ແມ່ນເນາະ? ບໍ່ ບໍ່ແມ່ນ ນ້ອງຫຼ້າກໍເອີ້ນວ່າອ້າຍ ແລ້ວກໍເລີຍວ່າອ້າຍຕະຫຼອດ. ເປັນລູກແທ້ໆຂອງ ນ້ອງຫຼ້າເຄີຍເວົ້າຢູ່ ແຕ່ວ່າມັນລືມເນາະ ດົນແລ້ວ. ໂດຍ ກໍເຄີຍສຳພາດແມ່ເຖົ້າຢູ່ເນາະ. ໂດຍ. ຜູ້ນັ້ນແມ່ນລູກຊາຍແທ້ໆຂອງນ້ອງຫຼ້າເນາະ. ໂດຍ ແມ່ນ. ໂອ້ ຜູ້ຍິງແມ່ນລູກໃພ້ລາວເນາະ. ອໍ ມີລູກແຕ່ຜູ້ດຽວບໍ່? ໂດຍ ແລ້ວກໍມີຫ້າຄົນແຫຼະ ແຕ່ກໍເສຍໝົດ. ໂດຍ ເສຍສີ່. ໂດຍ ຍັງແຕ່ອ້າຍຜູ້ດຽວນີ້. ເສຍສີ່ ຍັງແຕ່ຜູ້ດຽວເນາະ. ໂດຍ. ລາວກໍຍ່າງໄດ້ຢູ່ເນາະ ເຂດນີ້ເນາະ. ແມ່ນ. ລາວລື່ນແລ້ວເນາະ ແມ່ນບໍ່? ໂດຍ. ໄປອາບນ້ຳ ອາບຜູ້ດຽວແມ່ນບໍ່? ບໍ່ມີໃຜຈັບມືໄປບໍ່? ຈູງມືໄປບໍ່? ໂດຍ. ກະລາວອາບລື່ນແລ້ວເນາະ ລາວກໍເລີຍໄປ ແຕ່ໃໝ່ໆນີ້ລາວກໍບໍ່ລື່ນເນາະ ແຕ່ເຮົາຕ້ອງພາໄປສອງສາມເທື່ອລາວລື່ນເນາະ ລາວກໍເລີຍໄປໄດ້ ແບບກໍຈັບໄມ້ ເຮັດແຕ່ນີ້ລົງໄປ ແລ້ວກໍໄປໄດ້. ລື່ນເນາະ. ໂດຍ. ອາບນ້ຳ ອາບນ້ຳຄົນດຽວກໍໄດ້ຕອນນີ້ເນາະ ລື່ນແລ້ວ. ແມ່ນ. ລາວມັກໄປຫຼິ້ນຢູ່ເຮືອນພຸ້ນ ຢູ່ຕໍ່ໜ້າເຮືອນ. ເພາະວ່າລາວຢູ່ລາວ ແລ້ວກໍເຫງົາແດ່ ກໍເລີຍໄປລົມນຳແມ່ແດ່ ໄປຢູ່ນຳແມ່. ກໍຮູ້ພາສາລາວຢູ່ກໍເນາະ. ໂດຍ ເຮົາປາກນີ້ເພິ່ນກໍຮູ້ຢູ່. ຮູ້ເນາະ. ຮູ້ໜ້ອຍໜຶ່ງ ໂດຍ ແຕ່ວ່າເວົ້າບໍ່ໄດ້. ແຕ່ກີ້ແມ່ເຖົ້າເຄີຍເຂົ້າໂຮງຮຽນບໍ່? ເຈົ້າ ເຖົ້າອູ້ກໍບໍ່ຕໍ່ກັນໄດ້. ຕອນນ້ອຍນະ. ບໍ່ ບໍ່ໄດ້ຮຽນ. ບໍ່ໄດ້ຮຽນໜັງສືເລີຍເນາະ. ແມ່ນ. ຢູ່ ແຕ່ກີ້ຢູ່ໃສ? ແຕ່ກີ້ຢູ່ບ້ານ. ຢູ່ ຢອກຄາເນາະ ຢູ່ແຕ່ສະໄໝຕອນກີ້ໆແລ້ວນະ ບ້ານຄາ. ຢູ່ບ້ານ ບ້ານຄາ ແຕ່ວ່າແຕ່ດຽວນີ້ບໍ່ມີແລ້ວເດ້. ບ້ານຄາ ຊື່ບ້ານຄາຊິຫວາ? ໝູ່ບ້ານນະ. ແມ່ນ ເພິ່ນກໍບໍ່ຈື່ດີ ບ້ານຄາ ຫຼືວ່າຫຍັງ ເພິ່ນວ່າແຕ່ກີ້ມາແລ້ວເນາະ. ໜ້າຈະຢູ່ແບບ ຢູ່ແບບ ບ້ານດອຍນະ ກະແຈກກະຈາຍກັນຢູ່ເນາະ. ແມ່ນ. ຍັງບໍ່ຢູ່ແບບເປັນກຸ່ມເປັນກ້ອນເທື່ອນະ. ໂດຍ ອາດຈະເປັນຊື່ທີ່ວ່າເຂົາເອີ້ນໃນໝູ່ບ້ານກໍມີ. ແຕ່ກີ້ກໍນັ້ນຢູ່ ຢູ່ເຂດບ້ານອ້າຍເພິ່ນກໍມີອັນໝູ່ບ້ານຊົນເຜົ່າມົ້ງຫຼາຍໆ. ໂດຍ ແຕ່ຢູ່ຕອນນີ້ມັນເປັນປ່າໝົດແລ້ວ. ຕົ້ນໄມ້ໃຫຍ່ໆ ເພາະວ່າກໍບໍ່ມີຄົນອາໄສແລ້ວເນາະ. ແມ່ນ. ແມ່ນ ແບບຕອນນີ້ເຂົາກໍມາລວມຕົວກັນຢູ່ເປັນກຸ່ມເປັນກ້ອນແລ້ວ. ໂດຍ. ລາວວ່າບ້ານເກີດລາວມັນຊື່ຄາເນາະ ແຕ່ວ່າ ຊື່ຄາ. ໂດຍ ບ້ານຄາ. ບ້ານຄາ. ຢູ່ແຂວງຫຍັງ? ຢູ່ນີ້ບໍ່? ຢູ່ໄຊຍະນີ້ບໍ່ ແມ່ເຖົ້າ? ເປົາເລີຍ ເປົາ ເປົາ ບໍ່ຮູ້ເລີຍ. ອັນນັ້ນເພິ່ນກໍບໍ່ຮຽນເດ້ ກໍບໍ່ຮູ້ແຫຼະ. ຊື່ຕອນບ້ານເກີດເພິ່ນເປັນຊື່ບ້ານຄາເນາະ ແຕ່ວ່າຕອນນີ້ລາວມາອາໄສຢູ່ກໍຢູ່ບ້ານນາ ຈາບ້ານຊອຊິເນາະ ເຂົາກໍລອຍຍ້ອນ. ເສັ້ນຕາແມ່ເຖົ້າມົວໆ ຢູ່ບ້ານກາເຊ. ມົວແບບດຳໆ ສີຂາວແດ່. ແມ່ເຖົ້ານອນໃສ? ນອນນີ້ບໍ່? ໂດຍ ແມ່ນ. ມາແມ່ນກໍລູກຕໍ່ໄດ້ແຫຼະເຈົ້າປະ. ລູກໃພ້ ລູກຊາຍນອນນີ້ເນາະ. ໂດຍ. ທາງນີ້ນີ້ພີ່ນ້ອງເນາະ. ນອນຢູ່ຊາດເລີຍບໍ່? ບໍ່ມີຜ້າເສື່ອບໍ່ນ້ອງຫຼ້າ? ແມ່ເຖົ້າ ບໍ່ມີຕິ. ແມ່ເຖົ້າມີຜ້າເສື່ອບໍ່? ບໍ່ ບໍ່ມີ. ເຈົ້າກໍບໍ່ເລປຶ້ມເນຍ. ບໍ່ເລປຶ້ມລະປັນເນຍ. ອັນນີ້ເປີດແຮງໆໄດ້ບໍ່ນ້ອງຫຼ້າ? ລອງເປີດເບິ່ງ. ອັນນີ້ບ່ອນແມ່ເຖົ້ານອນເນາະ. ນີ້ເບິ່ງກ້ອງນີ້. ມາ ມາຈອດມາ. ບ່ອນນີ້. ເຂົາບໍ່ມີຜ້າເສື່ອບໍ່? ຜ້າເສື່ອນະບໍ່ມີ. ເບິ່ງດູໜູ ອະນຸຍາດເບິ່ງ. ເບິ່ງກໍໄດ້. ຖ່າຍ FC ເບິ່ງ. ມີບໍ່? ມີແຕ່ຜ້າຫົ່ມເນາະ. ໂດຍ. ມີແຕ່ຜ້າບາງໆປູເນາະ. ອໍ ບໍ່ມີຜ້າເສື່ອແທ້ໆເນາະ ແບບເປັນແບບຜ້າຫົ່ມແບບປູເອົານະ. ໂດຍ. ລູກໃພ້ກັບລູກຊາຍກໍບໍ່ນັ້ນເນາະ. ໂດຍ ກໍມີຜ້າປູນອນຊື່ໆ ບໍ່ມີ. ອໍ ມີຜ້າປູນອນຊື່ໆເນາະ. ໂດຍ. ແຕ່ມັນກະເລີ່ມຮ້ອນແລ້ວ ອາກາດຮ້ອນແລ້ວ. ແມ່ນ ອາກາດເລີ່ມຮ້ອນ. ເດືອນທີ່ແລ້ວນີ້. ມື້ແລງຕອນຄ່ຳນີ້ໜາວບໍ່ ຫຼືວ່າຮ້ອນ? ໜາວແລ້ວ ໜາວແລ້ວ. ໜາວ. ຕອນດຶກໆ ເນາະ ດຶກໆເລີຍມັນກໍໜາວແດ່. ຊິຊໍເນາະ. ອໍ. ເດິກໆ ຊ່ວງນີ້ມັນກໍເລີ່ມຮ້ອນເນາະ. ແຕ່ກໍເລີ່ມຮ້ອນແລ້ວແຫຼະ. ແມ່ນ ດຶກໆຫັ້ນແຫຼະຈະໜາວໜ້ອຍໜຶ່ງ ຈະເຊົ້າ. ບາງກໍຕອນເຊົ້ານະ. ແມ່ງ ເອົາຕັ້ງໃຫ້ເອື້ອຍລີບໍ່? ມື້ນີ້ໄປໂຮງຮຽນບໍ່ ແມ່ງ? ສະບາຍດີ. ໄອ້ຂໍໄດ້ເງິນນະ ເງິນຫຼາຍນີ້ ພໍ່ແມ່ມີເງິນ ຂໍໄດ້ ຊື້ຂະໜົມເນາະ 4-5 ພັນເນາະ. ໃຈເດີ ແມ່ງເດີ ໃຈເດີ. ຂອບໃຈຫຼາຍໆ. ເອົ້າ ບໍ່ທວງບໍ່ທັນ ແມ່ງຊິໃຫ້ລອຍ ຊິເອົາ ຈັກໜ້ອຍຈະກິນຂະໜົມເດີ ໃຫ້ລົມນຳແມ່ເຖົ້າກ່ອນ. ເອົາ ເອົາ ໃສ່ ຈັກພັນ ມື້ກີ້ນະ ຈັກພັນ? ເຈົ້າເສຍນະ 5,000 ເນາະ. 5,000 5,000. ເອົາໄປເຮັດຫຍັງຂະໜົມ? ອັນເງິນນະ ເຮັດຫຍັງ? ອັນນີ້ເອົາໄວ້ເຈີ ໝວດ ໄວ້ເນຍ ເຮັດຫຍັງ? ເອົາໄປເຮັດຫຍັງ? ຊື້ຫຍັງ? ຊື້ຜູ້ສາວ? ກໍນີ້ໄປອວດເຈີ. ຍິ້ມ ຍິ້ມໃຫ້ເບິ່ງກ່ອນ ຍິ້ມ. ຊື້ຫຍັງກໍ? ໄປໂຮງຮຽນນີ້. ເງິນໄປໂຮງຮຽນ. ອັນນີ້ເງິນຫາເອງບໍ່ ຫຼືວ່າພໍ່ແມ່ໃຫ້? ພໍ່ແມ່ໃຫ້ ພໍ່ແມ່ໄປຂຸດເຂ່ງ ເຮົາໄປຮັບຈ້າງໄປຂຸດເຂ່ງ. ບໍ່ແມ່ນໄປ ຊິເຢາະ ເມືອງລາວຕິ? ເອົາໄປຂາຍໝາກຫຸ່ງເດ້. ໂອ້ ຫາເອງເດ້ເນາະ. ຕອນທີ່ວ່າ ໝາກຫຸ່ງອັນນີ້ມື້ນັ້ນ ເຕະໝາກຫຸ່ງໄວ້ພຸ້ນ. ແມ່ນ ມື້ນັ້ນກໍຂາຍໄດ້ໂລລະ 2-3 ພັນ. ຍາມໃດເຢັນກໍໄປເຝົ້າຢູ່ຕະຫຼາດຂາຍ. ລູກຊາຍລູກເຂີຍເຮັດໄຮ່ເຮັດສວນຢູ່ບໍ່? ປີທີ່ແລ້ວກໍເຮັດຢູ່ ແຕ່ບໍ່ໄດ້ເຮັດ. ປີນີ້ ປີນີ້ເຮັດບໍ່? ປີນີ້ບໍ່ໄດ້ເຮັດ. ປີນີ້ບໍ່ໄດ້ເຮັດ. ໂດຍ. ແລ້ວເອົາເຂົ້າມາແຕ່ໃສ ເອົາມາກິນ? ອ້າຍໄປເຮັດວຽກຢູ່ໄທ ເພາະວ່າເຮັດຫຼາຍປີເນາະ ແລ້ວກໍມໍ່ໆບາດນີ້ບໍ່ມີຝົນຫຼາຍນະ ເວລາເຮົາເຮັດແລ້ວມັນກໍບໍ່ໄດ້ເຂົ້າ ເພາະວ່າດິນກໍບໍ່ດີແລ້ວ ແລ້ວເຮົາປູກ ແລ້ວປູກຫຼາຍກໍໄດ້ໜ້ອຍ ແລ້ວກໍຝົນກໍບໍ່ຄ່ອຍຕົກແດ່ຢູ່ແຂວງມໍ່ນີ້ ແລ້ວກໍເລີຍວ່າແຫ້ງແລ້ງໜ້ອຍໜຶ່ງ ແລ້ວກໍວ່າຢ້ານແລ້ບໍ່ເຮັດເອົາ ແລ້ວເຮັດຫຼາຍກໍໄດ້ແຕ່ຕິດໜີ້ເນາະ ແລ້ວເພິ່ນວ່າຢ້ານແລ້ບໍ່ເຮັດແລ້ວ ໃຫ້ອ້າຍໄປເຮັດວຽກຢູ່ໄທເອົາ ແລ້ວກໍໄປຮັບຈ້າງມືຢູ່ໄທ ແລ້ວກໍເຮັດເບົາ ແລ້ວກໍເຮັດສວນຜັກຕ່າງໆນີ້ ກໍໄປຮັບຈ້າງ ແລ້ວລູກພາມີແຕ່ເຝົ້າແມ່ ແລ້ວກໍເຝົ້າລູກໆທັງສອງ ເດັກນ້ອຍແດ່ ລູກຍັງນ້ອຍ ແລ້ວກໍມີແຕ່ອ້າຍໄປຫາ. ແຕ່ບໍ່ເຫັນເຂົາໄປເນາະຕອນນີ້ເນາະ. ໂດຍ ແຕ່ວ່າເດືອນ 4 ເດືອນ 5 ນີ້ກໍຈະໄປຕື່ມ. ອໍ 4 ເດືອນ 5 ໄປເນາະ. ເພາະວ່າເຮັດໄຮ່ກໍມີແຕ່ຕິດ ຮັບຈ້າງຊື້ກິນເອົາເນາະ. ໂດຍ ກໍບໍ່ມີດິນຫຼາຍແດ່ ແຕ່ຈະເຮັດດິນດຽວນີ້ເຂົາກໍເຊົ່າແພງເນາະ ແບບວ່າເຊົ່າແພງໂພດ ຖ້າເຮັດບໍ່ໄດ້ນີ້ກໍເຫັນຕິດໜີ້ຫຼາຍແດ່ ເລີຍວ່າໄປຮັບຈ້າງເອົາ ໄດ້ສ່ຳໃດກໍດີກວ່າທີ່ເຮົາເຮັດໄຮ່ແລ້ວ ຖ້າຈ່າຍບໍ່ໄດ້ໜີ້ກໍຍັງຕິດໜີ້ແດ່ ຄອບຄົວກໍຍັງບໍ່ໄດ້ກິນແດ່ນະ. ຜົວແມ່ເຖົ້າກໍເສຍດົນແລ້ວເນາະ ຈັກປີແລ້ວ? ເສຍປະມານ 20 ປີແລ້ວຕິ 10 ປາຍປີແລ້ວຕິ. 20 ປາຍປີແລ້ວ. ແມ່ນ ຕອນແມ່ເຖົ້າບໍ່ເຫັນຮຸ່ງເພິ່ນກໍເສຍມາແລ້ວ. ແມ່ເຖົ້າອາບນ້ຳແລ້ວບໍ່? ຈະກໍຕອນນັ້ນເດ້. ແຕ່ເທື່ອລອງຖາມເປັນພາສາລາວ. ແມ່ເຖົ້າອາບນ້ຳແລ້ວບໍ່? ອາບແລ້ວ. ໜາວບໍ່? ໜາວບໍ່? ມັນໜາວ. ຮ້ອນ. ນ້ຳຫຍັງ? ນ້ຳບາດານ. ຮ້ອນນະ ອຸ່ນ. ບໍ່ໜາວເນາະ. ຕອນນີ້ແມ່ເຖົ້າຢາກໄດ້ຫຍັງ? ຄວາມຝັນແມ່ເຖົ້າຢາກໄດ້ຫຍັງຕອນນີ້? ລອງເວົ້າ ແປໃຫ້ທາງລາວ. ເພິ່ນຮູ້ຢູ່ ເພິ່ນວ່າຄິດຍັງບໍ່ອອກເທື່ອ. ຄວາມຝັນຢາກເຮັດຫຍັງ ຢາກໄດ້ຫຍັງ ຢາກເປັນຫຍັງ ຢາກ ຄວາມຄິດ ຄິດຢູ່ຕະຫຼອດມາ. ໃຊ່ກໍສາລາເຊຢູ່ສາຍ. ບອກ ເລົ່າໃຫ້ FC ຟັງເດ້ ເລົ່າໃຫ້ FC ຟັງ. ສາລາເຊ ເຊລາວ ເຮັດແຕ່ອີຕົນດຽວເນາະ. ໃຊ່ກໍສາລາເຊ ຄືທີ່ຍ່າງບໍ່ໄດ້ໄປບໍ່ເປັນນັ້ນກັບ ຫຼານຊາຍກັບຫຼານເຂີຍກໍໄລ່ໜີອອກຈາກບ້ານວ່າຊັ້ນ. ປາດໂທ້ ໃຈດຳໃຈຫຼາຍແທ້ ໃຈຮ້າຍແທ້. ເພິ່ນໄລ່ຢູ່ຫວາ? ຮະ? ພິ່ນໄລ່ເລີຍ. ໄດ້ ແມ່ນ ໄດ້ຍິນອັນແມ່ເຖົ້າ ຈາກປາກແມ່ເຖົ້າວ່າ ເຂົາບໍ່ເອົາແມ່ເຖົ້າ ເຂົາບໍ່ມັກແມ່ເຖົ້າ ເຂົາໄລ່ໜີແມ່ເຖົ້າວ່າຊັ້ນ. ແນວໃດ ໄດ້ຄຳຕອບແລ້ວບໍ່? ຄວາມຝັນຢາກໄດ້ຫຍັງ? ເຮັດຫຍັງ? ຢາກເຮັດຫຍັງ? ຢາກເປັນຫຍັງ? ຢາກໄດ້ຫຍັງ? ຫາແຕ່ຢາຍຢູ່ ກະແຕ່ຢອດໄລ່ແຕ່ນະ. ເລົ່າໃຫ້ FC ຟັງດູ ຄວາມຝັນຢາກເຮັດຫຍັງ? ຢາກໄດ້ຫຍັງ? ໃຊ້ຢູ່ສາລາຈິຈະໃຫ້ແກລອງ. ແມ່ເຖົ້າຢາກໄດ້ເງິນເລັກນ້ອຍໜ້ອຍໜຶ່ງ ເວລາເຮົາຢາກກິນຫຍັງ ແບບວ່າມີຫຍັງກິນແລ້ວ ພໍຈະໄດ້ຊື້ຫຍັງກິນແດ່. ແບບຢູ່ແບບນີ້ກະ ໂດຍ ບາງທີກະ ໄດ້ເງິນ ໂດຍ ໄວ້ຊື້ກິນເນາະ. ແມ່ນ ເວລາເຮົາ ຕອນທີ່ບໍ່ມີຫຍັງກິນ ຫິວ ໂດຍ ກິນເຂົ້າລ້າໆ ມັນກະ ແມ່ນ ພໍຈະໄດ້ ແມ່ນ ຈະພໍຈະໄດ້ຊື້ຂອງກິນແດ່. ຝັນຢາກໄດ້ເງິນກິນເນາະ. ບັດແມ່ເຖົ້າຢູ່ພຸ້ນຖາມ ຢາກໄດ້ຫຍັງ ຄວາມຝັນ ຢາກໄດ້ສັງກະສີ ຊິເຮັດເຮືອນຢູ່ອັນດິນ ແລ້ວກໍມີລູກສາວຢູ່ບໍ່? ບໍ່ໄດ້. ຄົນຍ່າງບໍ່ໄດ້ ໄປບໍ່ເປັນນະ. ລູກສາວຢູ່ເທິງບໍ່? ແມ່ນ ມີ. ແລ້ວຖ້າຢູ່ເຮືອນຫຼັງດຽວກັນບໍ່ໄດ້ບໍ່? ເຂົາຜິດຜີຊີ້ນະ. ແບບ ນາມສະກຸນບໍ່ຄືກັນ. ຕອນນີ້ເນາະ ຕອນນີ້ລາວກໍລູກສາວລາວກັບລູກເຂີຍລາວກໍເລີກກັນແລ້ວ. ຮະ? ແຕ່ວ່າຕອນນີ້ກໍແມ່ນເຂົາກໍເລີກກັນເບິດແລ້ວ ແຕ່ວ່າພໍດີວ່າຜົວ ຫຼືວ່າລູກເຂີຍລາວເນາະ ປະບໍ່ໄດ້ລູກສາວ ແລ້ວກັບເອົາມາຢູ່ນຳ ແຕ່ວ່າຍັງບໍ່ໄດ້ເຮັດຮີດຄອງກັບວ່າຈະມາເອົາກັນຕື່ນນະ ຍັງບໍ່ໄດ້ເຮັດເລີຍ. ແຕ່ວ່າພໍດີວ່າຕອນຈະເລີກກັນນີ້ວ່າເລີກແທ້ໆແລ້ວ ແຕ່ວ່າທີ່ເລີກແລ້ວ ແລ້ວກໍວ່າປະກັນບໍ່ໄດ້ ແລ້ວກັບມາຢູ່ນຳກັນຕື່ນແດ່ ຮີດຄອງນີ້ກໍບໍ່ໄດ້ຢູ່ນຳກັນແລ້ວ ແບບແຍກຍ້າຍກັນໄປຕາມຮີດຂອງໃຜຮີດຂອງມັນແລ້ວ. ແລ້ວກໍຍັງບໍ່ໄດ້ເອີ້ນຂວັນ ຫຼືວ່າຈະກັບມາຢູ່ນຳກັນຕື່ນ. ບໍ່ແມ່ນລູກເຂີຍເຮັດແນວບໍ່ດີ ອັນຄິດອັນນັ້ນອັນນີ້ ແບບຢາມຫຍັງບໍ່ຊີ້ນະ ແບບ ບໍ່ ອັນນີ້ ເມຍຈຶ່ງບໍ່ເອົານະ. ລູກສາວ. ລູກສາວປະຜົວບໍ່? ແບບລູກສາວເຮັດຜິດນະ ແລ້ວຜົວເປັນຜູ້ປະ ແລ້ວຕອນນີ້ຜົວກໍເປັນຜູ້ປະແທ້ໆ ແຕ່ວ່າເລີກບໍ່ໄດ້ແລ້ວກໍ ແຕ່ອັນ ໃຫ້ກັບມາຢູ່ນຳກັນຕື່ມ ແຕ່ວ່າຍັງບໍ່ໄດ້ຮີດຄອງວ່າກັບມາຢູ່ນຳກັນນະ ແຕ່ກໍເລີກກັນແບບຜົວເມຍ ແຕ່ວ່າມີລູກມີເຕົ້າເບິດແລ້ວ ແລ້ວກໍລູກຊາຍກໍມີລູກເຕົ້າ ມີລູກຫຼານໃຫ້ເຝົ້າຢູ່ແລ້ວ ແລ້ວກໍໄວ້ເອົາກັບມາເຝົ້າຫຼານຕື່ມນະ. ແມ່ນ. ແລ້ວຖ້າຕອນນີ້ຈະໄປຢູ່ນຳລູກສາວກະ ຜົວຂອງ ແບບລູກເຂີຍລາວກະບໍ່ຮັບລາວມາ ແບບກະບໍ່ໄດ້ຢູ່ນຳກັນແລ້ວ ແຕ່ຈະໄປເພິ່ນກະບໍ່ມີບ່ອນຈະຢູ່. ຕອນນີ້ລູກສາວລາວກະມີແຕ່ໄປຢູ່ໃນເຮືອນເຂົາລ້າໆເນາະ ແຕ່ກະບໍ່ມີສິດຫຍັງແລ້ວຕອນນີ້. ໄດ້ຍິນແມ່ເຖົ້າວ່າ ຄັນມີຜູ້ຊ່ວຍຊື້ສັງກະສີເຮັດເຮືອນນ້ອຍໆ ຢູ່ດິນລູກສາວວ່າຊັ້ນ ຢູ່ເຮັດປຸກເຮືອນນ້ອຍໆ ຢູ່ແຄມເຮືອນລູກສາວລາວວ່າຊີ້. ໂດຍ. ເພາະວ່າຫຼານຊາຍກັບຫຼານເຂີຍບໍ່ເອົາແລ້ວວ່າຊັ້ນ ບໍ່ໃຫ້ຢູ່ນຳ ມັນຫຍັງຫັ້ນນະ. ແມ່ນ. ໄລ່ໜີແມ່ເຖົ້າຫັ້ນ ໄລ່ໜີຕອນໃດລະແມ່ເຖົ້າໄຫ້ວ່າຊັ້ນ. ກະເພິ່ນຍ່າງບໍ່ໄດ້ ເຮັດຫຍັງບໍ່ໄດ້ເນາະ ມີແຕ່ຢູ່ ແລ້ວກະບາງລູກຊາຍ ຫຼານຊາຍເພິ່ນກະບໍ່ເຮັດຫຍັງ ມີແຕ່ ເຮັດຫຍັງ ມີແຕ່ນອນເນາະ. ຫຼານເຜົາສ່ວນຫຼາຍມີແຕ່ຜູ້ຊອກ ເວລາເມື່ອຍເກີນໄປອາດຈະກົດດັນໜ້ອຍໜຶ່ງຕິ. ແລ້ວຄອບຄົວເຮົາບໍ່ເປັນຕິ ໄລ່ແມ່ເຖົ້າໜີຫຍັງ? ບໍ່ໄລ່. ແລ້ວຕອນນີ້ນີ້ ເຂົ້າເດ? ຍັງຈັກໂລ ຈັກ ຍັງແຕ່ 4-5 ໂລ. ເປເປົ່າ ສີ່ ສາມ ສອງ ສາມໂລ. ເຂົ້າແຕ່ຢູ່ບ່ອນນອນຫັ້ນ. ຢູ່ບ່ອນຂອງແມ່ເຖົ້າແມ່ນບໍ່? ໂດຍ. ບ່ອນນອນແມ່ເຖົ້າກັບ ຍັງແຕ່ 4-5 ໂລ. ລູກເຂີຍລາວເດ? ລູກເຂີຍລາວໄປຫຍັງລາວ? ລູກເຂີຍລາວເດ? ລູກເຂີຍນະ ມື້ນີ້ໄປຮັບຈ້າງຈີນແລ້ວ. ອໍ ໄປຮັບຈ້າງ. ໂດຍ ໄປເດັດຍອດມັນແຕງ. ອໍ ອ້າຍບໍ່ໄປບໍ່? ບໍ່ ມື້ນີ້ອ້າຍເຝົ້າລູກໆແດ່. ລູກທັງສອງຄົນລາວ ຖ້າໄວ້ອາເຝົ້າກໍບໍ່ລອດເນາະ ເວລາເພິ່ນດື້ແດ່ ຈະໄປໃສໄປໃສລາວບໍ່ເຫັນ ກໍເລີຍອ້າຍເຝົ້າແທນ. ລູກຄ້າລາວມັນຢູ່ໃສເກາະນ້ອງຫຼ້າ? ຢູ່ນ້ຳພອນ. ນ້ຳພອນ. ໂດຍ ຢູ່ໃກ້ ໂດຍ. ໃກ້ນ້ຳປຸ້ຍນ້ຳຫຍາບບໍ່? ແມ່ນ ໃກ້. ອໍ ບ່ອນໄປດອງມື້ນັ້ນແມ່ນບໍ່? ໂດຍ ແມ່ນ. ນ້ຳພອນ ອໍ ນ້ຳພອນ. ນ້ຳພອນ ບ້ານຫຍັງແດ່? ບ້ານສຸວັນນະພູມ ຫຍັງ ບ້ານແຄ ບ້ານອີ່ຫຍັງ ຫຼາຍບ້ານເນາະ ເຂດນັ້ນ. ຄວາມຝັນແມ່ເຖົ້າຢາກໄດ້ເງິນໄວ້ຊື້ກິນ ເວລາຫິວມານະ ຢາກກິນອາຫານແຊບໆຫັ້ນນະ ເພາະວ່າມີແຕ່ກິນແຕ່ເຂົ້າລ້າໆເນາະ ປົກກະຕິກິນເຂົ້າລ້າໆ ບໍ່ມີຫຍັງກິນ ຄັນບໍ່ມີເງິນກໍບໍ່ໄດ້ກິນຫັ້ນນະ. ຢູ່ເຂດນີ້ມັນກໍ ມັນແຫ້ງແລ້ງຫັ້ນນະ ເປັນປ່າໂຄກອີ່ຫຍັງ. ແມ່ນ. ມັນບໍ່ຄືຢູ່ເຂດບ້ານອ້າຍພຸ້ນ ມັນອັນນັ້ນໃດ ມັນບໍ່ແມ່ນໂຄກ ມັນເປັນປ່າທີ່ມັນ ອີ່ຫຍັງວະ ຊຸ່ມຊື່ນຫັ້ນນະ. ມັນບໍ່ແຫ້ງແລ້ງຄືບ້ານນ້ອງຫຼ້າ. ແມ່ນ ຢູ່ບ້ານນີ້ແຫ້ງແລ້ງ ໂຄກ ມັນເປັນປ່າໂຄກເນາະ. ນ້ຳຍັງແຫ້ງ ແມ່ນ ນ້ຳກໍແຫ້ງ. ໂດຍ ຍາມນີ້ໄປເລີຍກໍບໍ່ຄ່ອຍມີນ້ຳແລ້ວ. ຜັກກູດກໍຫາຍາກເນາະ ຢູ່ບ້ານນ້ອງຫຼ້າ. ແມ່ນ. ຫາຢູ່ໄກ ຢູ່ບ້ານອ້າຍພຸ້ນ ຢູ່ເຂດຫ້ວຍຫຍັງແບບນັ້ນ. ແມ່ເຖົ້າກິນເສສວນໄດ້ບໍ່? ແມ່ເຖົ້ານະ ຍາມເຊົ້າກໍ ບໍ່ເຈັບເສັ້ນຫຍັງຕິ ເຈັບຫົວ? ບໍ່ເຈັບຕິ ຍາມເຊົ້າກໍນອນບໍ່ຕ້ອງເສສວນໄດ້ ກິນໄດ້. ເຕົ້າເກີ ໄດ້ ມາເຮັດເສສວນນ້ອງຫຼ້າ. ອອກແຮງງານບໍ່? ບໍ່ ລົງພະລະ. ລົງພະລະບໍ່? ອອກແຮງງານ ລົງຊຸດພະລະ. ມື້ວານນີ້ເນາະອອກງານບໍ່? ແມ່ນ ມື້ວານນີ້ອອກແຮງງານ. ບໍ່ແມ່ນເດ ແມ່ນແຫຼະເນາະ. ແມ່ນ ວັນພຸດ ເນາະ ວັນພຸດຕອນແລງອອກແຮງງານ. ຕອນແລງ ອອກແຮງງານ. ມື້ວານນີ້ກໍໃຫ້ອັນນ້ອງປະຍົງເປັນລ່າມ ເປັນລ່າມແປພາສາໃຫ້ ບາງຄຳກໍບໍ່ເຂົ້າໃຈ. ບໍ່ແມ່ນມື້ວານເດ ມື້ແຕ່ວັນອັງຄານເນາະ. ແມ່ນວັນອັງຄານ ລືມ ວັນອັງຄານ. ໃຫ້ນ້ອງປະຍົງແປພາສາໃຫ້ເນາະ. ນ້ອງປະຍົງກໍຕັ້ງໃຈນະ ແປພາສາກໍໄດ້ ຢ້ານໄດ້ເວົ້າຜິດ. ມື້ເຢັນໆ ອຸ່ນໆ ເນາະ ທຳມະດາ. ກໍອາບນ້ຳມາ. ແມ່ເຖົ້າສູ້ໆເດີ ແມ່ເຖົ້າສູ້ໆເດີ. ຢູ່ດີມີແຮງເດີ. ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ຢູ່ກັບລູກກັບຫຼານໄປດົນໆ. ໂອເຄເນາະ ດຽວຊິໄປເຮັດເສສວນເຮືອນນ້ອງຫຼ້າກ່ອນ. ນ້ອງປະຍົງມາແລ້ວບໍ່? ນ້ອງປະຍົງນະ ເລີກໂຮງຮຽນແລ້ວບໍ່? ເລີກແລ້ວ. ເອີ້ນນ້ອງປະຍົງ ນ້ອງອາປົງ. ໂດຍ. ຢູ່ນຳກັນຫຼາຍຄົນ. ໂດຍ. ເນາະ ໂອເຄພີ່ນ້ອງເນາະ ກະຂອບໃຈຂອບຄຸນຜູ້ໃຫຍ່ໃຈດີເນາະ ຂອບໃຈຂອບຄຸນອ້າຍເອຫຼາຍໆເດີເນາະ. ຂໍໃຫ້ເອຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ສາທຸ. ແມ່ເຖົ້າເຂົ້າໃຈຢູ່ບໍ່? ເວົ້າໄວແດ່ ແມ່ເຖົ້າຟັງບໍ່ທັນຮູ້ເລື່ອງ. ໂດຍ. ຄືແບບລາວເຫັນຮຸ່ງຢູ່ເນາະ ແບບລາວກະປົກກະຕິນະ ແບບຕາລາວແບບກະພິບກະພິບແບບນັ້ນນະ. ແມ່ນ. ແຕ່ບໍ່ເຫັນ ກະເຫັນ ແຕ່ມັນບໍ່ບອດສະໜິດເນາະ. ໂອເຄ ຢູ່ດີມີແຮງເດີແມ່ເຖົ້າເດີ. ດຽວເຮົາໄປເຮັດເສສວນກິນເນາະ ເຮັດເສສວນກິນເນາະ. ເຂົ້າໃຈ. ຢູ່ດີ ມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ.